ຄົນລາວບອກໃຫ້ລັດຖະບານອອກປະກາດຫ້າມໃຊ້ເງິນບາດໃນປະເທດລາວແບບເດັດຂາດ, ເພາະເງິນບາດຄືຕົວປັນຫາພາໃຫ້ເສດຖະກິດລາວຕົກຕ່ຳ. ແຕ່ຫາຮູ້ບໍ່ວ່າເງິນບາດໄທ ຄືໂດລາແຫ່ງອາຊຽນ ແລະ ຈະພາໃຫ້ຊາດອາຊຽນບໍ່ຢູ່ພາຍໃຕ້ອິດທິພົນຂອງສະກຸນເງິນໂດລາສະຫະລັດ ແລະ ເງິນຢວນຈີນຫຼາຍຈົນເກີນໄປ. ສຳລັບເລື່ອງລາວໃນຄລິບວິດີໂອນີ້ ເລີ່ມມາຈາກຜູ້ໃຊ້ບັນຊີຕິກຕອກລາຍໜຶ່ງ ທີ່ເປັນຊາຍຊາວ ສປປ ລາວ ເປັນເຖິງລະດັບນັກທຸລະກິດຂາຍດິນ ລວມທັງຂາຍບ້ານຈັດສັນ, ອີກທັງຍັງເປັນເຈົ້າຂອງຫ້ອງແຖວໃນຍ່ານນະຄອນຫຼວງວຽງຈັນ. ເຊິ່ງເຈົ້າຂອງບັນຊີຕິກຕອກດັ່ງກ່າວ ໄດ້ປ່ອຍຄລິບອອກມາໃນເມື່ອ 2 ວັນກ່ອນ, ມີເນື້ອຫາຢາກຈະຊື່ວ່າ ເງິນບາດຄືໂຕປັນຫາທີ່ເຮັດໃຫ້ເສດຖະກິດຂອງລາວຝືດເຄືອງ ແລະ ຕົກຕ່ຳ. ເຮົາຄວນທີ່ຈະຍົກເລີກການໃຊ້ເງິນຕາຕ່າງປະເທດໃນລາວ ເພື່ອເຮັດໃຫ້ເສດຖະກິດລາວດີຂຶ້ນ. ລັດຖະບານຄວນມີປະກາດ ຫຼືວ່າໃບແຈ້ງການອອກມາ ສຳລັບຫ້າມນຳໃຊ້ເງິນບາດໃນລາວ ແລະ ປະຕິບັດນຳໃຊ້ຢ່າງເຂັ້ມງວດ, ພ້ອມທັງປາບປາມຕໍ່ຜູ້ລະເມີດຢ່າງເດັດຂາດ. ຫຼືບໍ່ສະນັ້ນກໍໃຫ້ທາງທະນາຄານປັບເຣດອັດຕາແລກປ່ຽນເງິນຕາລົງກໍໄດ້. ຈາກຕອນນີ້ 800 ກີບຕໍ່ 1 ບາດ ປັບລົງເປັນ 350 ກີບຕໍ່ 1 ບາດ. ຖ້າວ່າອອກມາດຕະການຄືແບບນັ້ນຈິງ, ຮັບຮອງວ່າຜູ້ທີ່ມີເງິນບາດໃນຄອບຄອງ ຈະພາກັນຂາຍເປັນເງິນກີບສະໜັ່ນຢ່າງແນ່ນອນ. ອັນນີ້ແມ່ນເປັນເນື້ອຫາພາຍໃນຄລິບວິດີໂອຕິກຕອກຂອງນັກທຸລະກິດລາວຄົນດັ່ງກ່າວໄດ້ກ່າວມາ. ເມື່ອຊາວເນັດລາວໄດ້ຍິນຄືແນວນັ້ນ, ສ່ວນຫຼາຍກໍພາກັນເຫັນດີນຳກັບຄວາມຄິດດັ່ງກ່າວ, ເປັນຄວາມຄິດທີ່ດີເລີດແຮງ. ແຕ່ທາງດ້ານຊາວເນັດໄທກັບບໍ່ຄິດເຊັ່ນນັ້ນ, ເພິ່ນມາໃຫ້ຂໍ້ມູນຜ່ານການຄອມເມັນວ່າ ຖ້າ ສປປ ລາວ ຢຸດໃຊ້ເງິນບາດ ແລ້ວຈະເອົາເງິນໃສມາຊື້ສິນຄ້າຈາກປະເທດໄທ ໃຫ້ຄົນລາວໃຊ້ອຸປະໂພກບໍລິໂພກ, ປະຊາຊົນພາຍໃນ ສປປ ລາວ ຊິບໍ່ພາກັນອົດຕາຍກັນຖ້ວນໜ້າບໍ? ເພາະສິນຄ້າອີ່ຫຍັງປະເທດລາວເຈົ້າກະຜະລິດເອງບໍ່ໄດ້, ໂຕທີ່ຜະລິດໄດ້ກໍນຳເຂົ້າວັດຖຸດິບຈາກຕ່າງປະເທດເໝືອນເດີມ. ແລະ ທີ່ສຳຄັນຄືນັກທຸລະກິດລາວຄົນດັ່ງກ່າວຄວນຮູ້ໄວ້ວ່າ ເງິນບາດບໍ່ແມ່ນຕົວປັນຫາເຮັດໃຫ້ເສດຖະກິດລາວບໍ່ດີ, ແຕ່ເງິນບາດເຮັດໃຫ້ຄົນລາວມີກິນ, ມີນ້ຳມັນເຊື້ອໄຟໃຊ້. ເງິນບາດເຮັດໃຫ້ຄົນລາວໄດ້ໃຊ້ສິນຄ້າຄຸນນະພາບດີ, ດັ່ງນັ້ນບໍ່ຄວນໃສ່ຮ້າຍເງິນບາດແບບນັ້ນ. ກ່ອນຈະໂທດເງິນບາດ, ຄວນຫັນໄປໂທດຜູ້ໃຫຍ່ບ້ານເຈົ້າກ່ອນ. ນອກຈາກນັ້ນແລ້ວ, ຄົນໄທຍັງໃຫ້ຂໍ້ມູນເພີ່ມອີກວ່າ ການທີ່ຈະປັບອັດຕາແລກປ່ຽນເງິນຕາລົງເອງຕາມໃຈ, ປະເທດລາວກໍຕ້ອງມີທອງຄຳໃນທຶນສຳຮອງລະຫວ່າງປະເທດມາຄ້ຳປະກັນດ້ວຍ. ຍິ່ງຈະປັບອັດຕາແລກປ່ຽນລົງຫຼາຍພຽງໃດ, ຍິ່ງຕ້ອງໃຊ້ທອງຄຳຫຼາຍໆໂຕນຕາມເຣດທີ່ປັບຫຼຸດລົງ ເພື່ອມາຄ້ຳຄ່າເງິນ. ແລະ ທີ່ພີກກໍຄື ນັກທຸລະກິດລາວຄົນນັ້ນຮູ້ບໍ່ວ່າ ເງິນບາດໄທແມ່ນຂຶ້ນແທ່ນເງິນໂດລາແຫ່ງອາຊຽນ, ກ່າວຄືເງິນບາດໄທເປັນສະກຸນເງິນທີ່ບັນດາປະເທດໃນສະມາຊິກກຸ່ມອາຊຽນໃຊ້ໃນການເຮັດທຸລະກຳລະຫວ່າງປະເທດຫຼາຍທີ່ສຸດ ຮອງຈາກສະກຸນເງິນໂດລາສະຫະລັດ. ເງິນບາດໄດ້ຮັບສາຍາໂດລາແຫ່ງອາຊຽນ ກາຍເປັນສະກຸນເງິນທີ່ຊາດສະມາຊິກອາຊຽນໃຊ້ເພື່ອເຮັດທຸລະກຳການຄ້າລະຫວ່າງປະເທດຫຼາຍທີ່ສຸດ ຮອງຈາກເງິນໂດລາສະຫະລັດ ຄິດເປັນ 26.3%. ດ້ວຍຄວາມທີ່ວ່າເງິນບາດມີສະຖຽນລະພາບ ແລະ ເປັນທີ່ຍອມຮັບໃນປະເທດເພື່ອນບ້ານ ເຊິ່ງໃຊ້ເງິນບາດກັນມາດົນນານແລ້ວ. ແມ້ແຕ່ການຊື້ຂອງພາຍໃນປະເທດກໍຍັງໃຊ້ເງິນບາດ. ເງິນບາດຄືໂດລາແຫ່ງອາຊຽນທີ່ປະເທດເພື່ອນບ້ານໃຊ້ເຮັດທຸລະກຳການຄ້າລະຫວ່າງກັນຫຼາຍທີ່ສຸດ. ເງິນບາດນັບວ່າມີຄວາມສຳຄັນຢ່າງຍິ່ງຕໍ່ພູມິພາກອາຊຽນ, ໂດຍສະເພາະໃນການເຮັດທຸລະກຳການຄ້າກັບລະຫວ່າງປະເທດ, ໂດຍມີອິດທິພົນເປັນຮອງພຽງແຕ່ເງິນໂດລາສະຫະລັດພຽງເທົ່ານັ້ນ. ຈາກຂໍ້ມູນຂອງທະນາຄານແຫ່ງປະເທດໄທ ຫຼື ທປທ ລາຍງານສັດສ່ວນການໃຊ້ສະກຸນເງິນໃນການຄ້າລະຫວ່າງປະເທດຂອງພູມິພາກອາຊຽນໃນປີ 2023 ພົບວ່າ ໂດລາສະຫະລັດມີສັດສ່ວນ 70.4%, ບາດໄທ 26.3%, ໂດລາສິງກະໂປ 1%, ຢູໂຣ 0.6%, ລິງກິດມາເລເຊຍ 0.5%, ເຢນຍີ່ປຸ່ນ 0.5% ແລະ ສະກຸນເງິນອື່ນໆ 0.8%. ຫາກພິຈາລະນາຈາກລາຍງານພົບວ່າ ປະເທດທີ່ມີການໃຊ້ເງິນບາດໃນການເຮັດທຸລະກຳການຄ້າລະຫວ່າງກັນຫຼາຍທີ່ສຸດໃນພູມິພາກອາຊຽນໄດ້ແກ່ ສປປ ລາວ 59.6%, ມຽນມາ 54.7%, ກຳປູເຈຍ 41.2%, ຫວຽດນາມ 20.7%, ຟີລິບປິນ 19.7%, ອິນໂດເນເຊຍ 14.9%, ມາເລເຊຍ 15.6%, ບຣູໄນ 12.8%, ສິງກະໂປ 6%. ຫຼາຍຄົນຄົງສົງໄສວ່າເປັນຫຍັງສະກຸນເງິນບາດເຖິງໄດ້ຮັບຄວາມນິຍົມໃນການເປັນສະກຸນເງິນສື່ກາງໃນການຄ້າລະຫວ່າງຊາດສະມາຊິກອາຊຽນ. ເລື່ອງນີ້ເປັນນະໂຍບາຍທີ່ທາງທະນາຄານແຫ່ງປະເທດໄທມີການສົ່ງເສີມໃຫ້ນຳໃຊ້ສະກຸນເງິນທ້ອງຖິ່ນໃນພູມິພາກ ສຳລັບການເຮັດທຸລະກຳການຄ້າລະຫວ່າງກັນໃຫ້ຫຼາຍຂຶ້ນ. ແມ້ວ່າໂດລາສະຫະລັດຈະເປັນສະກຸນເງິນຫຼັກຂອງໂລກທີ່ທຸກພູມິພາກທົ່ວໂລກຈຳເປັນຕ້ອງໃຊ້ເປັນສື່ກາງໃນການຄ້າກໍຕາມ, ແຕ່ທີ່ຜ່ານມາກໍມີປະເດັນຄວາມຂັດແຍ່ງທາງພູມິລັດຖະສາດລະຫວ່າງຊາດມະຫາອຳນາດຂອງໂລກ, ໂດຍສະເພາະສົງຄາມການຄ້າສະຫະລັດອາເມລິກາ ແລະ ສປ ຈີນ, ເຊິ່ງສົ່ງຜົນຕໍ່ຄ່າເງິນ ແລະ ບັນຍາກາດການຄ້າທີ່ເຮັດໃຫ້ເກີດຄວາມຜັນຜວນຢ່າງທີ່ບໍ່ສາມາດຄວບຄຸມໄດ້. ອີກທັງນະໂຍບາຍການປັບຂຶ້ນດອກເບ້ຍ, ນະໂຍບາຍຂອງທະນາຄານກາງສະຫະລັດ ຫຼືວ່າເຟດ ກໍສົ່ງຜົນກະທົບຕໍ່ອັດຕາດອກເບ້ຍຂອງທະນາຄານ, ລວມເຖິງສະກຸນເງິນທ້ອງຖິ່ນຂອງປະເທດຕ່າງໆທົ່ວໂລກ ໃຫ້ປັບຕົວສູງຂຶ້ນ, ຈົນກະທົບຕໍ່ບັນຍາກາດການຄ້າ, ການລົງທຶນ ແລະ ເສດຖະກິດໂດຍພາບລວມຈົນດ້ວນໄປໝົດ. ສະນັ້ນ, ທາງທະນາຄານແຫ່ງປະເທດໄທເອງຈຶ່ງມອງເຫັນວ່າ ໃນເມື່ອປະລິມານການຄ້າລະຫວ່າງໄທ ແລະ ອາຊຽນ ກໍມີມູນຄ່າມະຫາສານຢູ່ແລ້ວ, ອີກທັງປະເທດສ່ວນໃຫຍ່ໄທໄດ້ດຸນການຄ້າ ເນື່ອງຈາກສິນຄ້າໄທເປັນທີ່ຕ້ອງການໃນພູມິພາກ, ດັ່ງນັ້ນຈຶ່ງຜັກດັນໃຫ້ໃຊ້ສະກຸນເງິນບາດ ເຊິ່ງເປັນສະກຸນເງິນທ້ອງຖິ່ນ ໃຫ້ມີຄວາມສຳຄັນໃນລະດັບພູມິພາກ ທີ່ຢ່າງນ້ອຍຫາກຄ່າເງິນສະກຸນຫຼັກຂອງໂລກຜັນຜວນ ກໍຍັງມີເງິນບາດທີ່ທະນາຄານແຫ່ງປະເທດໄທສາມາດເອື້ອມມືໄປຄວບຄຸມຄວາມຜັນຜວນໄດ້ແບບເຕັມໄມ້ເຕັມມືຫຼາຍກວ່າ. ເຊິ່ງການໃຊ້ເງິນບາດໃນປະເທດເພື່ອນບ້ານ, ໂດຍສະເພາະປະເທດທີ່ວ່າມີຊາຍແດນຕິດຈອດກັບປະເທດໄທ ກໍເປັນທີ່ນິຍົມມາດົນນານແລ້ວ, ເນື່ອງຈາກຄ່າເງິນບາດນັ້ນມີສະຖຽນລະພາບສູງ, ມູນຄ່າສູງ ແລະ ໄດ້ຮັບການຍອມຮັບຫຼາຍກວ່າຄ່າເງິນຂອງປະເທດຕົວເອງເສຍອີກ, ເຮັດໃຫ້ປະເທດເພື່ອນບ້ານຕ່າງກໍຍິນດີ ແລະ ເຕັມໃຈທີ່ຈະຮັບເງິນບາດນັ້ນເອງ. ອັນທີ່ຈິງການຈະລົດຄວາມສຳຄັນຂອງໂດລາສະຫະລັດ ກໍເປັນສິ່ງທີ່ຫຼາຍໆປະເທດໃນພູມິພາກຕ່າງໆກຳລັງພະຍາຍາມດຳເນີນການ. ສຳລັບທິດທາງຄວາມພະຍາຍາມທີ່ຈະຫຼຸດຄວາມສຳຄັນຂອງເງິນໂດລາສະຫະລັດຈະມີດ້ວຍກັນສອງທິດທາງຄື ການຍົກລະດັບຄ່າເງິນຂອງປະເທດທີ່ມີເສດຖະກິດຂະໜາດໃຫຍ່, ມີຄວາມແຂງແກ່ງ, ມູນຄ່າຂອງຄ່າເງິນຜັນຜວນນ້ອຍ ແລະ ເປັນທີ່ຕ້ອງການຂອງປະເທດເພື່ອນບ້ານ ໃຫ້ເປັນສະກຸນເງິນຫຼັກຮອງຈາກເງິນໂດລາສະຫະລັດໃນການເຮັດການຄ້າ ແລະ ທຸລະກຳທາງການເງິນຂ້າມຊາດ. ອີກທິດທາງຄືການນຳໃຊ້ສະກຸນເງິນຂອງມະຫາອຳນາດອັນດັບຮອງລົງມາ ເຂົ້າມາສູ່ກະຕ່າເງິນຫຼາຍຂຶ້ນ ເພື່ອມາຄານອຳນາດກັບເງິນໂດລາສະຫະລັດ ຜ່ານການຄ້າ, ການລົງທຶນ ລະຫວ່າງຊາດມະຫາອຳນາດຄູ່ແຂ່ງ ເຊັ່ນ ເງິນຢວນຈາກຈີນເປັນຕົ້ນ. ແຕ່ກໍຕ້ອງແລກກັບການທີ່ຈີນຈະເຂົ້າມາມີອິດທິພົນທາງເສດຖະກິດໃນພູມິພາກດັ່ງກ່າວເຊັ່ນກັນ. ຢ່າງໃດກໍຕາມ, ຄ່າເງິນບາດໄທນັ້ນ ນັບວ່າມີອິດທິພົນໃນພູມິພາກຄາບສະໝຸດອິນໂດຈີນມາດົນນານແລ້ວ ແລະ ຖືເປັນແຕ້ມຕໍ່ສຳຄັນທາງການຄ້າລະຫວ່າງໄທ ແລະ ເພື່ອນບ້ານອາຊຽນທີ່ມີປະຊາກອນລວມກັນຫຼາຍກວ່າ 600 ລ້ານຄົນ, ເຊິ່ງນີ້ຄືຂໍ້ໄດ້ປຽບ ຫາກຜັກດັນໃຫ້ຄ່າເງິນບາດຍັງຄົງຢູ່ໃນລະດັບສູງທີ່ຫຼາຍປະເທດຕ້ອງການ, ອຳນາດຂອງເງິນໄທຈະຍັງຄົງຢູ່ເໜືອສະກຸນເງິນເພື່ອນບ້ານ, ອັນຈະເຮັດໃຫ້ໄທສາມາດຕໍ່ຍອດຄວາມແຂງແກ່ງທາງດ້ານເສດຖະກິດໄດ້ອີກຫຼາຍໃນອະນາຄົດ. ເຊິ່ງເງິນບາດໄທມີອິດທິພົນ ແລະ ຄວາມສຳຄັນຕໍ່ພູມິພາກອາຊຽນຫຼາຍຂະໜາດນີ້, ດັ່ງນັ້ນປະເທດລາວບໍ່ສາມາດຢຸດໃຊ້ເງິນບາດໄດ້ຢ່າງແນ່ນອນ.